ທີ່ສູງໆເນາະ ໃຫ້ຖ້າຄົນຂ້າງນອກເຂົ້າມາຊ່ວຍ ແຕ່ນ້ອງໄດ້ຕັດສິນໃຈວ່າ ອອກເລີຍຄູເບັນ. ຄູເບັນກໍຕັດສິນໃຈອອກມາ. ນ້ອງຕ່າຍ ຫຼືວ່າຕຸ່ນຕ່າຍ ເລົ່າໝົດເປືອກຄວາມຮູ້ສຶກວິນາທີເກືອບດັບຄາຖ້ຳ ຕອນທີ່ກູ້ໄພຫ້າຄົນເຂົ້າໄປ ເພື່ອຈະໄປຄົ້ນຫາສອງຄົນຢູ່ໃນຫັ້ນ ລອດມາໄດ້ຢ່າງຫວຸດຫວິດ ເພາະວ່າມີຕົວແລກປ່ຽນຈາກຕຸ່ນຕ່າຍ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ທ່ານຜູ້ຊົມ ມີເລື່ອງລາວຂໍ້ມູນຂ່າວສານ ຕອນທີ່ເກີດເຫດອຶກກະທຶກຄຶກໂຄມ ຈົນໄດ້ນຳສົ່ງຄົນໜຶ່ງຂຶ້ນຫໍບິນຕົງໄປທີ່ວຽງຈັນ ທີ່ໂຮງໝໍ 150 ຕຽງ. ເຫດການມັນຈະເປັນແນວໃດນັ້ນ ມື້ນີ້ມີການໄລຟ໌ສົດຈາກອາຈານເກັ່ງກາດ ແລ້ວຕຸ່ນຕ່າຍເລົ່າໝົດເປືອກ ຍອມຮັບວ່າຕົນເອງເກືອບດັບຊີວິດຢູ່ໃນຖ້ຳ ແຕ່ຍັງໂຊກດີ ມີສິ່ງແລກປ່ຽນເອົາຕຸ່ນຕ່າຍອອກມາໄດ້ທຸກຄົນ. ອັນນີ້ເປັນເລື່ອງທີ່ເຫຼືອເຊື່ອ ແລະ ບໍ່ເຄີຍເລົ່າຢູ່ບ່ອນໃດມາກ່ອນ. ເຊິ່ງອາຈານຕິ່ງລີກໍຟັງໄປແລ້ວກໍເຊື່ອ ຄິດວ່າແນວນັ້ນ ທ່ານຜູ້ຊົມເອີຍ. ເລື່ອງລາວມັນເປັນໄປເປັນມາຄືແນວໃດເນາະ? ຫຼັງຈາກທີ່ທີມງານກູ້ໄພລາວໄທໄດ້ຫ້າຄົນນັ້ນອອກມາແລ້ວ ກໍມີການດູດນ້ຳປ້ຳນ້ຳເປັນໄລຍະເວລາປະມານ 2-3 ວັນເນາະ 2-3 ວັນ. ຫຼັງຈາກນັ້ນກໍກຽມຕົວທີ່ຈະເຂົ້າໄປນຳຕາມຫາສອງຄົນນັ້ນ ຈະໄປຊອກໄປເອົາສອງຄົນນັ້ນອອກມາໃຫ້ໄດ້. ແຕ່ປາກົດວ່າເກີດເຫດການນ້ຳຖ້ວມກະທັນຫັນ. ມັນຄ້າຍໆຄືພວກເຈົ້າຄິດສະພາບເຂື່ອນໄຟຟ້າເວລາເຂົາປ່ອຍນ້ຳນະ. ປົກກະຕິອຸໂມງມັນກໍຊິເປັນແນວນີ້ຢູ່ ເຂົາເປີດວາວປ່ອຍນ້ຳ ນ້ຳມັນຈະພຸ່ງຈວດທັງອອກມາເປັນຈັ່ງຊີ້ນະ. ມັນເກີດເຫດການແບບນີ້ຢູ່ໃນຖ້ຳ ເຊິ່ງຕາມວິທະຍາສາດແລ້ວ ມັນເປັນໄປບໍ່ໄດ້ເດັດຂາດ. ພື້ນຖ້ຳກໍເປັນໝາກຫີນ ສອງຂ້າງກໍເປັນໝາກຫີນ ເພດານກໍເປັນໝາກຫີນ ແລະ ຄົນຢູ່ປາກຖ້ຳບໍ່ແນມເຫັນນ້ຳໄຫຼລົງແຕ່ຢ່າງໃດ. ແຕ່ເປັນຫຍັງຄົນຢູ່ໃນຖ້ຳເຫັນນ້ຳໄຫຼເຂົ້າປາກຖ້ຳທະລຸໄປຫາເຂົາ? ທ່ານຜູ້ຊົມ, ເລື່ອງລາວຈະເປັນແນວໃດ? ຕຸ່ນຕ່າຍລອດມາຈັ່ງໃດ? ແລະ ມີສິ່ງໃດມາແລກປ່ຽນເອົາຕຸ່ນຕ່າຍອອກມາ? ໄປຊົມຄລິບນີ້ ແລະ ໄປຟັງຈາກປາກຕຸ່ນຕ່າຍເລີຍທຸກຄົນ. ເມື່ອທີ່ເກີດເຫດການຕອນຄົ້ນຫາໃນຮອບແລກ ແລ້ວມື້ນັ້ນທີມເຂົ້າໄປຫ້າຄົນລວມຄູເບັນເນາະ ແລ້ວບັດທີນີ້ ຢູ່ດີນ້ຳມັນຖ້ວມໂຖງໜຶ່ງ ແມ່ນບໍ່? ຊຶ່ງຕ່າຍເນີ້ຍເປັນໜຶ່ງໃນຫັ້ນ. ຄືນກ່ອນເກີດເຫດ ໂຕນອນຢູ່ບ້ານແມ່ນບໍ່? ແຕ່ລະມື້ຍາມມື້ເຊົ້ານີ້ຈັ່ງຊິອອກມາແມ່ນບໍ່? ຈັ່ງຊິມາຫາໝູ່. ບັດນີ້ກໍຊິຟ້ຽວກວ່າໝູ່ຕໍ່ໄປ ກໍຊິຟ້ຽວເຕີບລະ ຂີ່ມໍໄຊຂຶ້ນມາ ປືດປາດ ປືດປາດ ປືດປາດເທິງເຂົາຕະຫຼອດ. ສະໄໝຕະກີ້ບໍ່ທັນໄດ້ມີທາງເດ້ ໄດ້ຍ່າງຂຶ້ນເອົາ ແຕ່ວ່າພໍຕັດຖະໜົນຮຽບຮ້ອຍແລ້ວນີ້ ເພິ່ນອັດມໍໄຊປືດປາດ ປືດປາດຂຶ້ນມາຢູ່. ອັນລາງສັງຫອນເປັນຫຍັງເກາະ ກ່ອນທີ່ຈະເກີດເຫດ ເວົ້າສູ່ເພິ່ນຟັງກັນໜ່ອຍ. ເພາະວ່າຄືນນັ້ນແບບມັນມີແນວແປກໆເນາະ ແບບຝັນຮ້າຍ ແລ້ວກະ ຝັນເຫັນປະຫຼາດຕ່າງ ຝັນວ່າຍຸງຄາບຊ້າງບິນຂວ້ຳປາຍພູ ຊີ້ບໍ່? ເອົາ ປະກັນແລ້ວ ປະກັນແລ້ວ ເຂົາເຈົ້າຖ້າຟັງເອົາ. ມັນ ຄອບຄົວກໍຫ້າມແດ່ມື້ນັ້ນ ຄືນນັ້ນເດ້. ຄອບຄົວຫ້າມ? ແມ່ນ. ຫ້າມໄປຫາຜູ້ສາວບໍ່? ຫ້າມໄປເຂົ້າມຸດຮູ. ອໍ ເອົາ ເປັນຫຍັງເຂົາເຈົ້າຄືຫ້າມ? ແບບເຂົາກໍເປັນຫ່ວງຫັ້ນນະ ແຕ່ວ່າເຮົາກໍຖິ້ມທັງທີມງານເຮົາບໍ່ໄດ້ເນາະ. ເອີ ມີຄວາມເປັນພະເອກເດ້. ທີມຕຸນ ທີມຕຸນນີ້ສາມຄົນ ເຂົາເປັນຄົນຮັບຜິດຊອບ. ແມ່ນ ຄົນໃນພື້ນທີ່ ແລ້ວກໍບໍ່ສາມາດຖິ້ມເຂົາໄດ້. ແຕ່ແບບມັນເກີດສິ່ງທີ່ບໍ່ຄາດຄິດຂຶ້ນມາ. ແຕ່ວ່າດີທີ່ຍັງມີຄູເບັນ. ຄູເບັນເນາະ ເປັນນັກດຳນ້ຳມືອາຊີບ ຕອນນັ້ນນີ້ ແລ້ວກໍນ້ອງກັບຄູເບັນ ແລ້ວກໍອຳເນາະ ກຳລັງຊິລົງໄປມຸດນ້ຳຢູ່ໂຖງສີ່. ກຳລັງໄປໄດ້ປະມານ 5 ເມັດ. ໄດ້ຍິນສຽງນ້ຳແບບຄືເຂື່ອນແຕກເນາະ ແລ້ວກະອ້ວນກັບເອຢູ່ຈຸດໆນັ້ນ. ເຫັນນ້ຳຂຶ້ນມາແລ້ວເຂົາຮ້ອງໃສ່ວ່າ ຮ້ອງວ່າ ອ້າ. ຢາກ ເອົາ ນ້ຳຫັ້ນຂຶ້ນມາກະທັນຫັນຂະໜາດ ຄູເບັນຕັດສິນໃຈບອກວ່າໃຫ້ຂຶ້ນໄປທີ່ສູງໆເນາະ ໃຫ້ຖ້າຄົນຂ້າງນອກເຂົ້າມາຊ່ວຍ ແຕ່ນ້ອງໄດ້ຕັດສິນໃຈວ່າ ອອກເລີຍຄູເບັນ. ຄູເບັນກໍຕັດສິນໃຈອອກມາ ແລ້ວກໍຈັບຖັງອາກາດໂຕໜຶ່ງອອກມາ ແບບຢ່າງໄວໆເລີຍແຫຼະ ມັນບໍ່ຮອດ ຕັດສິນໃຈທັນທີທັນໃດ. ແມ່ນ ປະມານ 10 ນາທີອອກມາຮອດ ຊິຮອດໂຖງໜຶ່ງເນາະ ໂຖງແລກເນາະອາຈານເນາະ. ແມ່ນ ນ້ຳເຕັມ ໂຖງແລກ ເອີຍ ບໍ່ແມ່ນໂຖງດອກ ມັນຮູ ຮູແລກມາຫາຮູທີສອງ ມັນຈະມີໝ່ອງພັກຢູ່ໜ້ອຍດຽວ ເປັນເນີນນ້ອຍໆ ເຮັດ ເອົາເຈາະຢູ່ສ່ຳຫ້ອງສ່ຳນີ້ ໜ້ອຍດຽວນີ້ ນິດດຽວ ປະມານ 10 ກວ່າເມັດບໍ່ອາຈານ? ປະມານ 10 ກວ່າເມັດເນາະ. ນ້ອງເປັນຄົນແລກທີ່ອອກມາ ແລະເຈີນ້ຳ ນ້ອງນັ່ງສຸດເລີຍ ຢູ່ຫັ້ນນັ້ນແຫຼະ. ແຕ່ວ່າຄູເບັນເຂົາມີປະສົບການຫຼາຍ ກໍເລີຍແບບອອກມາກ່ອນ ແລ້ວກໍມາຫາທາງຊ່ວຍຢູ່ນອກ. ນ້ອງອອກມາໄດ້ນີ້ ຄືນນັ້ນນີ້ ນ້ອງກັບໄປເຮືອນນີ້ກໍບໍ່ເຫັນພະແລ້ວເດ້ ແບບເສຍໄປແບບ ຫາຍໄປແບບປິບເລີຍ ມັນບໍ່ມີຮ່ອງຮອຍຫຍັງເລີຍ. ເອົ້າ ກໍຊັ້ນຊິເອີ້ນພະເສຍບໍ່ເນາະ? ຫາຍ ພະຫາຍ ບໍ່ເຫັນທຳຊຸມື້ນີ້ແລ້ວ. ຟັງແລ້ວພວກເຈົ້າຮູ້ສຶກແນວໃດ? ມັນໜ້າເຫຼືອເຊື່ອ ທຸກຄົນ ມັນໜ້າເຫຼືອເຊື່ອອີ່ຫຼີ. ປົກກະຕິຕຸນຕາຍເພິ່ນບອກວ່າເພິ່ນມີພະອົງໜຶ່ງເປັນພະສີ່ໜ້າ ບໍ່ແມ່ນພະພົມສີ່ໜ້ານະ ເປັນພະອົງດຽວມາອັດໃສ່ກັນເປັນສີ່ໜ້າຕິດກັນໄວ້. ເພິ່ນເຄົາລົບບູຊາພະອົງນີ້ ກ່ອນຈະໄດ້ມານີ້ ມີສິ່ງໃດສິ່ງໜຶ່ງມາເຂົ້າຝັນລາວ ເປັນທະຫານບູຮານມາເຂົ້າຝັນ. ຕື່ນເຊົ້າມາໄປກັບໝູ່ສອງຄົນ ບໍ່ເຫັນພະ. ຄືນທີສອງຝັນອີກ ຝັນແລ້ວຕື່ນເຊົ້າມາມື້ທີສາມ ມື້ທີສອງ ຕັດສິນໃຈໄປຜູ້ດຽວ ໄປເຫັນຢູ່ໃຕ້ຮາກຂອງກໍໄຜ່ ເອົາມາເຄົາລົບນັບຖືບູຊາເປັນພະປະຈຳໂຕ. ພະບໍ່ເຄີຍຫາຍ ບໍ່ເຄີຍເອົາໄປໜ້າຖ້ຳ ເອົາໄວ້ເຮືອນ ເອົາໄວ້ຫົວບ່ອນນອນ. ຫຼັງຈາກເກີດເຫດການເກືອບຕຸຍຢູ່ຫັ້ນທີ່ນ້ຳຖ້ວມກະທັນຫັນຫັ້ນນະ ອອກຈາກຫັ້ນມາໄດ້ ຕອນນັ້ນນະ ວິນາທີນັ້ນ ຕຸນຕາຍບອກວ່າຄົງຈະດັບຢູ່ນີ້ແລ້ວແຫຼະ ຄົງອອກໄປບໍ່ໄດ້ແລ້ວລະ ຄິດແບບນັ້ນເດ້. ແຕ່ວ່າຄູເບັນກໍພະຍາຍາມພາເຂົາເຈົ້າອອກມາໃຫ້ໄດ້. ອອກມາແລ້ວ ຄືນນັ້ນກັບໄປທີ່ເຮືອນ ກ່ອນຈະນອນໄປຊອກຫາພະ ພະຫາຍໄປ. ຈົນທຸກມື້ນີ້ບໍ່ເຫັນພະອົງນັ້ນເລີຍ. ແລ້ວຕຸນຕາຍກໍມີຄວາມເຊື່ອວ່າພະອົງນັ້ນຄົງຈະມາເປັນໂຕແລກປ່ຽນຕິດຖ້ຳຫັ້ນ ເພື່ອໃຫ້ຕາຍອອກມາສູ່ໂລກພາຍນອກ. ໂອ້ ຂົນແຕກເລີຍ ຂົນໜາວລຸກ ເຮີ້ຍ ເຮີ້ຍ ອີ່ຫຼີວະ ເຮີ້ຍ ໂອ້ ຂົນໜາວລຸກວ່າ ຕາຍເວົ້າຈາກປາກ ທຸກຄົນກໍຄົງຈະຟັງແຫຼະ ຈົນອາຈານຕິງລີບອກວ່າ ນີ້ຄືຕົວຕຸຍຕົວແທນ ຕາຍຍັງໂຊກດີທີ່ມີພະອົງນີ້ຄຸ້ມກັນກະລາຫົວ. ໂອ້ໂຫຍ ເຮີ້ຍ ເລື່ອງນີ້ບໍ່ເຄີຍເລົ່າໃສມາກ່ອນ ຫາກະເລົ່າຄືນນີ້ໄດ໋ທຸກຄົນເອີຍ. ເອົາເປັນວ່າທຸກຄົນຟັງແລ້ວພວກເຈົ້າຮູ້ສຶກແນວໃດ? ພວກເຈົ້າຄິດກັນຄືກັນກັບຂ້ອຍບໍ່? ຄິດກັນຄືກັນກັບອາຈານຕິງລີບໍ່? ກໍໃຫ້ທຸກຄົນກົດໄລກົດແຊ ແລ້ວພາກັນປະກອບຄຳຄິດຄຳເຫັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ອີກຄລິບກ່ອນນອນກໍແລ້ວກັນເດີທຸກຄົນ. ພໍ້ກັນໃໝ່ໃນມື້ອື່ນ. ສະບາຍດີ.